ວ່າມີນ້ຳໜອງ ລົມ ໂດດ ໂດດເລີຍແຫຼະ ຕອບ. ອ້າວ ສະບາຍດີ FC ທຸກທ່ານທຸກຄົນ ຖືວ່າຕອນນີ້ທາງບ່າວແສງຊິກຽມໄປດຳນາ ຖືວ່າຄລິບນີ້ກໍບໍ່ມີຫຍັງຫຼາຍ ມີແຕ່ຊິກຽມຫາບເຂົ້າຫາບກ້າໄປດຳນາ ຖືວ່າວັດຖຸອຸປະກອນກໍມີຖົງ ເອົາ ຕອນນີ້ຖືວ່າຮອດໄຮ່ຮອດນາເປັນທີ່ຮຽບຮ້ອຍແລ້ວ ຖືວ່າມື້ນີ້ແມ່ນທາງບ່າວແສງຊິໄດ້ດຳນານອນ ເນື່ອງຈາກວ່າຝົນບໍ່ຕົກ. ອັນນີ້ແມ່ນຊີວິດບ້ານໆຂອງບ່າວແສງເດີ ຫຼັງຈາກສິກອອກຈາກວັດແລ້ວ ຖືວ່າຊີວິດແມ່ນຊິໄດ້ເປັນຄະລືຫັດ ຊິໄດ້ເປັນຊາວໄຮ່ຊາວນາ. ສະນັ້ນແລ້ວ ທາງ FC ຂອງບ່າວແສງ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ທາງບ່າວແສງແດ່ເດີ ເພື່ອເປັນກຳລັງຈິດກຳລັງໃຈໃຫ້ບ່າວແສງເຮັດວິດີໂອໃຫ້ທ່ານຜູ້ຊົມເບິ່ງໃນມື້ໜ້າ. ສະນັ້ນແລ້ວຊິໄດ້ສັບດິນກ່ອນ ຊິໄດ້ດຳນາ ວ່າດຳເລີຍບໍ່ ເພາະວ່າດິນຕອນນັ້ນໃໝ່ໆ ແຕ່ວ່າດິນຍັງອ່ອນຢູ່. ອັນນີ້ແມ່ນເຂົ້າດອກຄຳ ຈະໄດ້ກິນເຂົ້າໜຽວແລ້ວບັດນີ້. ຖືວ່າອັນນີ້ກະຫາບມາແຕ່ເຮືອນ ຊິໄດ້ດຳໃຫ້ທ່ານຜູ້ຊົມໄດ້ເບິ່ງ. ຖືວ່າສິກອອກມາຢູ່ໃນວັດໃນວາ ຖືວ່າ 10 ກວ່າປີ ແຕ່ວ່າຕອນນີ້ຊິໄດ້ດຳນາແລ້ວບັດນີ້. ກະບໍ່ຄ່ອຍເປັນປານໃດດຳນາ ແຕ່ຄ່ອຍແອບ ຄ່ອຍຮຽນ. ສະນັ້ນແລ້ວ ຝາກເນື້ອຝາກໂຕນຳ FC ເຮົາເດີ ຕິດຕາມບ່າວແສງ ວ່າແຕ່ລະມື້ຊິຖ່າຍແບບຊີວິດບ້ານໆ ຫາຢູ່ຫາກິນໃຫ້ທາງ FC ເຮົາໄດ້ເບິ່ງໄດ້ຊົມ. ຖືວ່າມື້ນີ້ແມ່ນດຳນາຜູ້ດຽວ ຜູ້ໃດບໍ່ທັນໄດ້ດຳໄຮ່ດຳນາ ກໍສາມາດມາດຳຊ່ວຍໄດ້ເດີ. ເປັນຈັ່ງໃດທາງຕ່າງແຂວງກໍດີ ຢູ່ໃນແຂວງກໍດີ ຢູ່ຕ່າງປະເທດຈະໄດ້ຝົນຕົກຢູ່ບໍ່? ໄດ້ແຫ້ງແລ້ງຄືຢູ່ບ້ານບ່າວແສງບໍ່? ຖືວ່າຢູ່ບ້ານບ່າວແສງ ໂອ້ ຝົນຕົກ ຝົນກໍບໍ່ຕົກປານໃດ. ມື້ນີ້ນີ້ຄິດວ່າຝົນຊິຕົກ ແລະຊິໄຖໃໝ່ ແລ້ວກໍຊິຄາດໃໝ່. ຖືວ່າຝົນບໍ່ມາກໍບໍ່ເປັນຫຍັງ. ຖືວ່າມື້ວານນີ້ແມ່ນໄດ້ຄາດເປັນທີ່ຮຽບຮ້ອຍແລ້ວ. ຖືວ່າກ້ານີ້ງາມໆເດ້. ຈັກຊິແລ້ວຈັກບໍ່ ຊິດຳນາມື້ນີ້ ຖືວ່າຊິພະຍາຍາມ. ຖືວ່າຢູ່ໃນວັດນີ້ບໍ່ເຄີຍດຳນາຈັກເທື່ອເດ້. ເມື່ອສິກອອກມາແລ້ວ ຊິໄດ້ດຳໄຮ່ດຳນາ. ນີ້ແມ່ນຊີວິດຈິງ ລົດຊາດຈິງຂອງເຮົາ. ວ່າຢູ່ໃນວັດໃນວາແມ່ນທາງຍາດທາງໂຍມເພິ່ນອຸປະຖຳຄ້ຳຊູ ມາຄ້ຳມາຈັງຫັນ ມາໃຫ້ອາຫານການກິນ. ແຕ່ວ່າເວລາເຮົາສິກອອກມາແລ້ວ ແມ່ນໄດ້ຊອກຢູ່ຫາກິນເອງ. ຫຍັງກໍບອກແນະນຳແດ່ເດີ ທ່ານຜູ້ຊົມ FC ທຸກທ່ານທຸກຄົນ ຜູ້ທີ່ເບິ່ງວິດີໂອຂອງບ່າວແສງ ວິທີຫາຢູ່ຫາກິນ ວ່າບ່າວແສງບໍ່ຮູ້ເດ້ ວ່າສິກອອກມາໃໝ່ໆ ຜູ້ແຊບຜູ້ສາວກໍບໍ່ທັນມີ. ຜູ້ໃດມີກໍຢ່າລືມແນະນຳບອກແດ່. ຖືວ່າໂສດ 30 ປີແລ້ວນີ້ ບໍ່ເຄີຍພໍ້ຜູ້ສາວຈັກເທື່ອເລີຍ ເພາະວ່າຄອງໃນ ດພົມມະຈັນ ເພດຜ້າເຫຼືອງ ແມ່ນບໍ່ໄດ້ຫຼິ້ນຊູ້ເມຍທ່ານ ຖືວ່າຢູ່ໃນສິນກິນໃນທຳ ປະຕິບັດຕາມຮີດຕາມຄອງ ຕາມຄອງວັດຄອງວາ. ແຕ່ວ່າສຶກອອກມານີ້ ໂອ້ຍ ໂສດເດີ ທາງບ່າວໂສດ ໂສດທັນມີເມຍ. ນັ້ນແຫຼະ ຜູ້ໃດໃຈດີ ຫຼືວ່າທາງ FC ເຮົາ ຢູ່ໃນເຟສ ຢູ່ໃນຢູທູບກໍດີ ແນະນຳໃຫ້ຜູ້ສາວ ວ່າຈະເປັນແມ່ຮ້າງແມ່ໝ້າຍ ຫຼືບໍ່ເລືອກ ຂໍແຕ່ພໍໃຈມາຢູ່ ແມ່ນຮັບໄດ້ໝົດ. ຖືວ່າດິນນີ້ແຂງໆເດ້ ເພາະວ່າເຂົາຄາດມື້ວານນີ້. ຄາດແຕ່ມື້ວານນີ້ ໂອ້ ຄັນວ່າເຮົາດຳແຕ່ມື້ວານນີ້ ຊິບໍ່ແຂງປານນີ້ເດ້. ແຕ່ວ່າອັນນີ້ມັນເປັນດິນໜຽວ ຄັນວ່າມັນເປັນດິນປະເພດດິນຊາຍນະ ໂອ້ ມືເຈັບ ເຈັບເດ້ ຊິໄດ້ດຳເບິ່ງນີ້ອີກ. ຖືວ່າອັນນີ້ແມ່ນມັດໜຶ່ງ ຖືວ່າເຂົ້າດອກຄຳ ຖືວ່າເປັນເຂົ້າໜຽວ ຖືວ່າໄດ້ປ່ຽນມຸມກ້ອງໃໝ່. ດຳນາ ໂອ້ ດຳນາໂນນ ຖືວ່າບໍ່ໄດ້ດຳຢູ່ໃດ໋ ຖືວ່າຝົນໃກ້ຊິຕົກແລ້ວເດີນີ້ ຊິຟ້າວດຳໃຫ້ມັນແລ້ວໄວໆ ແລ້ວຝົນຕົກນີ້ ຊິບໍ່ໄດ້ດຳເດ້ ຊິໄດ້ລີກຝົນ. ມື້ນີ້ນີ້ຈັກຊິແລ້ວຈັກບໍ່ນີ້ ດຳຜູ້ດຽວອີກ. ມື້ນີ້ດີແຕ່ບໍ່ແດດ ຖືວ່າອາກາດເປັນໃຈໃຫ້ບ່າວແສງຄົນໂສດເດີ. ຖືວ່າມື້ນີ້ນີ້ມີເມກ ມີໝອກແດ່ປົກຄຸມພູ ປົກຄຸມພູມອາກາດ ຫຼືວ່າອາກາດຢູ່ບ້ານບ່າວແສງ. ແຮ່ງບໍ່ມີນ້ຳໜອງບ່ອນໂຕນຊ້ຳ. ຄັນວ່າມີນ້ຳໜອງ ລົມໂດດ ໂດດເລີຍນັ້ນແຫຼະ ຕອບ ເພາະວ່າມັນຮ້ອນເດ້. ແຕ່ວ່າຢູ່ນີ້ນີ້ບໍ່ມີນ້ຳໜອງ ບໍ່ມີໜອງ ບໍ່ມີລົມ. ຕອນນີ້ຖືວ່າໄດ້ດຳນາເຄິ່ງໜຶ່ງແລ້ວ ຖືວ່າດິນມັນແຂງ. ກ່ອນອື່ນກໍແມ່ນເອົາໄມ້ສັກດິນກ່ອນ ເພື່ອໃຫ້ເປັນຮູບ ເພື່ອຈະເອົາເຂົ້າຢອດໃສ່. ນີ້ແມ່ນຊີວິດຊາວໄຮ່ຊາວນາ. ຕອນນີ້ຖືວ່າກຽມລົງດຳອີກເທື່ອໜຶ່ງ. ໃນທີ່ສຸດຖືວ່າທາງບ່າວແສງດຳນາຖືວ່າສຳເລັດເສັດສິ້ນແລ້ວເດີ ທ່ານ FC ທຸກທ່ານທຸກຄົນ. ຖືວ່າເອົາໄມ້ສັກເອົາ ເນື່ອງຈາກວ່າຝົນບໍ່ຕົກ ບໍ່ມີນ້ຳ ດຳນາໂນນ. ຖືວ່າຕອນນີ້ກຳລັງຊິມັດກ້າ ຖືວ່າເນື່ອງຈາກວ່າທາງບ່າວແສງ ຖືວ່າໄດ້ດຳນາສຳເລັດແລ້ວ ແລະ ຂອບໃຈເດີ FC ທຸກທ່ານທຸກຄົນທີ່ເສຍສະຫຼະໄດ້ເບິ່ງຄລິບ ຖືວ່າວິຖີຊີວິດຂອງບ່າວແສງ ຂອງວິຖີຊີວິດຂອງຄົນລາວ ຜູ້ໃດຢູ່ຕ່າງປະເທດໄດ້ເຫັນກໍຂໍຂອບອົກຂອບໃຈ. ຢູ່ດີມີແຮງ ບຸນຄ້ຳບຸນຊູ ລ່ຳລວຍຫາເງິນຂໍໃຫ້ໄດ້ເງິນ ຫາຄຳຂໍໃຫ້ໄດ້ຄຳເດີ. ຢູ່ດີມີແຮງ ຖືວ່າສຳເລັດເສັດສິ້ນແລ້ວ. ຕໍ່ຈາກນີ້ຖືວ່າທາງບ່າວແສງຊິໄດ້ເມືອບ້ານເມືອເຮືອນ ກໍຊິໄດ້ຂໍລາທັງ FC ທຸກທ່ານທຸກຄົນຜູ້ທີ່ມາເບິ່ງຄລິບນີ້ ຂໍຂອບໃຈ.